ສ່ຳນ້ຳແຊ່ຕູ້ເຢັນ. ສອງໂຕພົບດຽວເລີຍນີ້ ຕົວນີ້. ສະບາຍດີ ແລະກະສະຫວັດດີ FC ໝົດທຸກຄົນທີ່ເຮົາມາຕິດຕາມ ແລະ ຮັບຊົມ. ມື້ນີ້ກໍມາພົບກັບຂ້ອຍ ບ່າວຫອຍ ຖິ່ນຜູ້ໄທ. ຕອນນີ້ຂ້ອຍກະຢູ່ທາງເຮົາບ້ານນາປອດ ວ່າຊິໄປປ່າ ຂຶ້ນປ່າຂຶ້ນດົງຂຶ້ນດານພຸ້ນລະ ກັບບ່າວມອນມື້ນີ້. ດຽວນັດກັບບ່າວມອນໄດ້ສາມສີ່ມື້ແລ້ວລະ. ດຽວຕອນນີ້ເພິ່ນກະຖ້າຢູ່ບ້ານ. ຕອນນີ້ກໍມາຮອດເຮືອນບ່າວມອນແລ້ວພຸ້ນ. ສະບາຍດີທຸກຄົນ ສະບາຍດີ. ໂອ້ ເພິ່ນເມື່ອຍທ່າລະ ເພິ່ນໄປກ່ອນເທື່ອໜຶ່ງແລ້ວ. ໄປແລ້ວ ເຫັນແຊັດມາແລ້ວມັນກັບມາທ່າ ເຫັນຢູ່ເຮືອນນີ້. ໂອ້ ທາງເດ້. ໄປເລີຍ ໄປລຸຍ. ນີ້ກະຕຽມໂຕເດີນທາງແລ້ວບັດນີ້. ບ່າວມອນກັບບ່າວຜູ້ໄທເພິ່ນໄປກ່ອນແລ້ວພຸ້ນ. ຮອດເທື່ອລະນີ້ນະ ຮອດເທື່ອນີ້ນະ. ບ້ານລັບແລນີ້ນະ. ໂອເຄ ມາຮອດບ້ານລັບແລນີ້ກະພັກຜ່ອນກ່ອນ ຖ້າບ່າວຜູ້ໄທກ່ອນ ບ່າວຜູ້ໄທມາຕາມຫຼັງ ແລ້ວກະພັກເມື່ອຍລົດນຳ ລົດຮ້ອນລະ. ບ່າວຜູ້ໄທມາລະເນາະ. ອັນນີ້ຂ້ອຍກະສົງໄສຢູ່ ເຂົາເອີ້ນວ່າບ້ານລັບແລ ບ້ານລັບແລນີ້ຄືພີເລີ ມັນເປັນບ້ານລັບແລຄົນແຕ່ເກົ່າບໍ່ ຫຼືແນວເລີ? ດຽວໄປຖາມເຈົ້າຖິ່ນເພິ່ນກ່ອນ ຖາມບ່າວຜູ້ໄທ ແນວເລີ ເຂົາເລີຍັງເອີ້ນບ້ານລັບແລ ບ້ານລັບແລນະ. ບ້ານລັບແລນີ້ນະບໍ່? ສາເຫດທີ່ເຂົາພາເອີ້ນນະ ກ່ອນແຕ່ເກົ່າແຕ່ພໍ່ແຕ່ແມ່ເພິ່ນນະ. ໂອ້ ເຮົາມານີ້ ມາຫາລ້ຽງງົວລ້ຽງຄວາຍນີ້ແຫຼະຈຸດໜັກ ເພາະວ່າແຕ່ເກົ່ານະມັນບໍ່ມີດອນລ້ຽງງົວລ້ຽງຄວາຍ ເຂົາມາລ້ຽງນີ້ກໍປຸກຕູບປຸກຟາມມາຢູ່ນີ້ ຄົນເກົ່າແຕ່ແກ່ເຂົາເອີ້ນບ້ານລັບແລ ບ້ານນັ້ນນະ. ໂອ້ ເປັນແນວນັ້ນລະ ປ່າສາເຫດ ບ່ອນຫາຢູ່ຫາກິນ ບ່ອນລ້ຽງງົວລ້ຽງຄວາຍແຕ່ຊີ້ເນາະ. ແລ້ວກໍປຸກເຮັດຄືເຮືອນນ້ອຍເຮືອນພີເລີ ເປັນນີ້ຖຽງໄຮ່ຖຽງນາແຕ່ຊີ້. ພໍໄດ້ມາເຊົ່າຢູ່ລະດູຍາມຝົນນີ້ນະ. ກໍເລີຍເອີ້ນບ້ານລັບແລແຕ່ຊີ້. ໂອ້ ເພາະວ່າສາຍທາງເຮົາມານີ້ກໍມັນໄກເດ້. ມານອນພີ້ເນາະ. ມານອນພີ້ແຫຼະ. ລ້ຽງງົວລ້ຽງຄວາຍແລ້ວກໍມານອນພີ້. ເຂົ້າສານແຫຼະແຕ່ເກົ່າ. ຂ້າວບໍ່ມີລົດໄຖເດ້. ອອກມາເຕັມເພີເຕັມມັນ. ນຶກວ່າເປັນໝູ່ບ້ານລັບແລພີເລີ ແຕ່ເກົ່າແບບມັນມີຄົນລັບແລພີເລີຢູ່ຊັ້ນດອກ. ແຕ່ຕັ້ງຊື່ຊື່ດອກ. ໂອ້ ນີ້ ມີຖຽງປະມານສີ່ຫ້າຫຼັງນີ້ລະ ບັດນີ້ກະ ແລ້ວກໍມີອີກຢູ່ພຸ້ນບ່ອນໜຶ່ງອີກ ແຮ່ງຫຼາຍກວ່ານີ້ບ່ອນນະ ປະມານຈັກຫຼັງຢູ່ພຸ້ນນະ 10 ພຸ້ນແຫຼະເນາະ. ໂອເຄ ບັດນີ້ກະໄດ້ເວລາເດີນທາງຕໍ່ລະ ຈັກຊິຮອດບ່ອນຈັກໂມງດອກມື້ນີ້. ເຮີ້ຍ ນີ້ ເພິ່ນເອົາຈະພັກຢູ່ຫຼຸມພຸ້ນເດ້. ນີ້ ຕອນນີ້ກະມາຮອດທີ່ພັກລະ ນີ້ ຈອດລົດໄວ້ນີ້ ລົງໄປພັກຢູ່ຫຼຸມພຸ້ນເນາະ. ນີ້ ໂອເຄ ຊຸມເຮົາຊິປະລົດໄວ້ຢູ່ເທິງນີ້ ຂີ່ລົດຈັກຂຶ້ນມາເທື່ອນີ້ກະ ທາງມັນເບຍປະເລີ ແລ້ວກະເຄີໆແດ່ ປະມານຊົ່ວໂມງປາຍເທົ່ານັ້ນ ພໍ່ແມ່ພີ່ນ້ອງເອີຍ ຮອດ. ໂອເຄ ບັດນີ້ກະເວົ້າດຽວຊິໄປຫາອັນນັ້ນກ່ອນບັດນີ້ ໄປຫາເຊີມອງກ່ອນ ໄປຫາໄລ່ມອງກ່ອນ. ມານີ້ກະທາລະມີພີເລີກິນນະ. ດຽວຕອນນີ້ກະຕາເວັນບ່າຍແລ້ວ ເຍາະເຂົ້າແລ້ວຕອນນີ້ກະ ດຽວໄປຫາກິນກ່ອນບັດນີ້. ໄປ ບັດນີ້ກໍໄປລໍລຸ້ນນຳດຽວ ວ່າລະໄດ້ກິນແລງຢູ່ມື້ນີ້. ອໍ ເຈັບບໍ່? ໜາວບໍ່? ຈັບຕົວນີ້ໄປ ລຸຍເລີຍ ລຸຍເລີຍ. ສ່ຳນ້ຳແຊ່ຕູ້ເຢັນ. ລົງເຂົ້າເລີຍ ຢຸດເຂົ້ານັ້ນ ເອົາເຖາະ. ກ່ອນເດີ ກ່ອນເດີ. ວັດຊິວ. ຖືແລ້ວ. ໂອ້ ເຫັນຜັກຕະເປະລະ ເກັບຜັກຕະເປະໄປນຳທາງກ່ອນ ພໍໄດ້ເອົາມາໂລະກິນນີ້. ໂອ້ ຫາກໍໄດ້ປາຊິວສອງໂຕ. ສາມໂຕເນາະ. ສາມແລ້ວບໍ່? ສາມ ເປັນຫ້າໂຕເນາະ. ຫ້າໂຕລະ ປາຊິວ ຜູ້ລະສອງໂຕ ປາຊິວຫ້າໂຕ. ເອົ້າ ຊິເຮັດແນວໃດກິນເດ້ປາຊິວນີ້? ຫາຍດີກວ່າ ແຈ່ວປາຊິວບໍ່ຈັກ. ແຈ່ວ ແຈ່ວຈະປົ່ນແຫຼະ. ສົງໄສຊິໄດ້ປົ່ນປາຊິວກິນມື້ນີ້ ເບິ່ງເດ້. ໂອ້ ຫາກໍໄດ້ປາຊິວຫ້າໂຕເທົ່ານັ້ນ. ຍ້າຍໜອງ ຍ້າຍໜອງ ຍ້າຍໜອງມາອີກ ສອງໜອງນີ້ລະ. ຍ້າຍໝ່ອງກ່ອນ ຍ້າຍລົງມາເຊີບ່ອນວັງຍາວໆນີ້ ດຽວກໍຊິໄດ້ໄຫຼເອົາ. ນັ້ນ ໄດ້ຫຼາຍເຕີບລະ ຜັກຕະເປະກໍ ດຽວຫາເພີ່ມອີກກ່ອນ. ຖືກຢູ່ເດ້ທຸກຄົນເດ້ນະ. ຊິວນ້ອຍ ຊິວນ້ອຍ. ເທື່ອລະໂຕສອງໂຕ. ເກັບຕົວນີ້ລະ. ເບິ່ງ ດຽວຂ້ອຍກໍຊິລົງໄປໄຫຼໝ່ອງກ່ອນບາດນີ້. ເນາະ. ພໍໄດ້ກິນ. ຄັນເຊີມື້ປະໄວ້ມື້ເຊົ້ານີ້ແຮງຄື. ປາຊິວໂຕເຄີເນາະ. ປາຊິວເຂົ້າເດ້ນີ້ເດ້. ເຂົ້າ ຊິການແລ້ວ. ນີ້ ນີ້ນະ ອັນນັ້ນໂພດຕົວນີ້ນະ. ສາມໂຕ ສອງໂຕ ພົບດຽວເລີຍນີ້ ຕົວນີ້. ມີຈ້ຳແຈ່ວແລ້ວບາດນີ້. ໂອ້ ພໍ່ໄທວ່າບໍ່ໄດ້ຈ້ຳແຈ່ວແລ້ວບາດນີ້ ມີແຮງແລ້ວບາດນີ້. ໂອ້ ໂອ້ຍ ຍັງບໍ່ພ້ອມອາບນ້ຳເດີ ແຕ່ລະແກ່ຊົງແກ່ເຊີຈ້ຳ. ໂອເຄ ບາດນີ້ກໍພາດຽວຂຶ້ນລະ ໄດ້ປາພໍກິນລະນະ ຜູ້ຢູ່ທົ່ງເພິ່ນຜູ້ກໍຫຼາຍໂຕເຕີບ. ໂອເຄ ຂຶ້ນກ່ອນບາດນີ້ ໝ່ອງກໍເຊີໄວ້ບ່ອນເກົ່ານີ້ ດຽວມື້ອື່ນຍັງມາຢາມໃໝ່. ປາຊິວກໍໜ້າຈະພໍກ້ອຍແລ້ວລະ. ນີ້ ອີ່ມແລ້ວສາມຄົນ. ແລ້ວງ່າຍລະ. ໂອເຄ ເບິ່ງ ມາເຮັດກິນກ່ອນບາດນີ້. ໂຕະຜັກກັບປາຊິວ ມື້ນີ້ມາຮອດວອດລະນີ້. ປີ້ງເອົາບໍ່? ເວລາປານີ້ ປີ້ງບໍ່? ປີ້ງບໍ່ ຕົ້ມຫົວ. ນັ້ນມີແຕ່ເອົາມາເຄື່ອງຫອມມີ ຕົ້ມແຈ່ວບໍ່? ຕົ້ມແຈ່ວກິນກັບຜັກນະບໍ່? ເອີ ເຮັດແບບແຈ່ວແບບເປັນໂຕນີ້. ເນາະ ຕົ້ມສຸກແລ້ວກໍຕຳແຈ່ວຟຶກຢູ່ແບບ ແບບນັ້ນແຫຼະ ແກງນີ້ເນາະ ກິນນຳ. ປາກະໂຕໃຫຍ່ເດ້ ປາຊິວກະ ຜູ້ ນີ້ 2 ນິ້ວນີ້. ໂອ້ ເນາະ ຈົນຈະຊ່ຳ 2 ນິ້ວພຸ້ນ ໃຫຍ່ກວ່າປາມືອີກ. ເອົ້າ ວ່າຊິຕົ້ມເຮັດແຈ່ວກິນມື້ນີ້ ຕົ້ມກິນແຈ່ວ ກິນກັບໂລະຜັກນີ້ລະ ນັ້ນນີ້. ຕົ້ມປາຊິວກໍຈະສຸກລະ ພົດລະ. ຕົ້ມປາຊິວແລ້ວຊິໄດ້ໂລະຜັກບາດນີ້. ທາງໝໍ້ຜັກແທ້ໆນີ້ ຈອກເຂົາແຖວນີ້ກໍນະ ຈອກກິນນ້ຳເຂົານະ ຈອກກິນກາເຟເຂົານະ. ຕົ້ມປານີ້ກໍຄິດຮາວ ນະ. ເຫັນໝໍ້ກ່ອນບາດນີ້. ຄິດຮອດເດ້. ຮ້ອນແລ້ວບໍ່? ອາຫານຂຽວ ອາຫານຂຽວບໍ່? ສຸກແລ້ວບັດນີ້. ໂອ້ ສາມຟອງ ສາມຟອງພຸ້ນ. ໂອ້ ລູກຜັກເຮົາກະສຸກກໍໄດ້ບັດນີ້. ອໍ ພີເລີນີ້ ຜັກບໍ່ໄດ້ຮັບເຊີນ. ປາດ ແຈ່ວປາຊິວ ແຈ່ວເປັນໂຕໂລດນີ້. ມາກິນເຂົ້ານຳເດີທຸກຄົນມື້ນີ້. ມາເດີ ມາເດີ. ອາຫານບໍ່ແຊບກໍມັນຈະເປັນທັງແຊບແລ້ວບັດ. ບ່າຍ 2 ໂມງ ກິນເຂົ້າທ່ຽງ. 3 ໂມງເນາະ. ປາໂຕໃຫຍ່ເທົ່ານີ້. ເອົາໝົດກ່ອນ. ເຂົາກໍບໍ່ໄດ້ຖືມາແຕ່ບ້ານຊ້ຳ. ການພຸ້ນເນາະ. ມັນອອກມາດຽວນີ້ໄດ້ ແລ້ວກໍກັບລົດກັບໄປແລ້ວວິ່ງມາເລີຍ. ໂອ້ ມາຜູ້ດຽວເຈົ້າ ເພິ່ນຊິມີຢູ່ມານຳເດ້. ແບບຫຍ້ຳນ້ຳລາຍນະ ຢາມຂານະ ມັນມີແຕ່ອັນນັ້ນບໍ່ ນ້ຳມີໄຫຼໄປບໍ່? ອຸບໄວ້ ຢູ່ໃສເນາະ? ໜາວນີ້ກໍມານຢູ່ບໍ່? ດີສຸດເດ້. ຫຶ? ດີສຸດຍາມນີ້ ມັນປ່າມັນຈະຊົນ ມັນໜາວ ນະ. ຍາມນັ້ນເດ້ ເຈົ້າເປັນຕາເມີນະ ຍາມເຂົາຂົນປາ ມັນຄ່ອຍຂົນຢູ່ເຊນີ້ ຂົນປາ ປາ ເບິ່ງເອົາກອງນັ້ນເນາະ ຕາຍແລ້ວ ມີສາມຊ່ອງ. ໂອເຄ ບັດນີ້ກໍຜັກກໍໝົດລະ ຜັກກະ ໂອ້ ໝົດ ໂອ້ ຜັກເຕັມໝໍ້ໝົດ. ປາກະ ນີ້ແຕ່ໂຫມັນ ໝົດຄວາມແຊບ. ຈັກແຊບຈັກເລືອກເຂົ້າເນາະ ເລືອກເຂົ້າກໍບໍ່ຈັກ ເລືອກເຂົ້າແລ້ວ. ໂອເຄ ບັດນີ້ກິນເຂົ້າກິນນ້ຳແລ້ວກໍວ່າຊິໄປເຊື່ອກັບແລ້ວບັດນີ້ ຖືໂຄມໄປນຳ ຢ້ານມັນຄ່ຳ. ຕອນນີ້ກໍຈະຄ່ຳລະ ດຽວໄປກັບບ່າວຜູ້ໄທເພິ່ນສອງຄົນ ບໍ່ມ່ອນເພິ່ນໄປລາດແລງລະ ຖ້າລຸ້ນນຳບໍ່ມ່ອນພຸ້ນລະ ແນວກິນແລງກະ. ຖ້າບໍ່ມ່ອນບໍ່ໄດ້ກະໄດ້ໄປຫາກ້ານປາເອົາແຫຼະ ກາງຄືນກະ. ໂອເຄ ຕອນນີ້ກະໄປເຊື່ອກັບກ່ອນ. ສຳລັບຄລິບນີ້ກະຊິໄດ້ຈົບໄວ້ພຽງເທົ່ານີ້. ກະຂໍຂອບໃຈທີ່ເຂົ້າມາເບິ່ງຄລິບຂ້ອຍຕັ້ງແຕ່ຕົ້ນຈົນຈົບ.